ໄກ່ລະ ໄກ່ລະ ຕອນນີ້ ນີ້ເຂົາຫົດມັນຖືກລູກປຽກລະແຫຼະ. ຫຼັງຈາກຫົດສົງແລ້ວກະ ພີ່ໆນ້ອງໆເຮົາຈະພາກັນເອົາຜ້າ ຜ້າບ່ຽງເນາະ ມາປູຢາງໃຫ້ພະອາຈົວເພິ່ນຢຽບຂຶ້ນອາຮາມເນາະ.